ສະບາຍດີພີ່ນ້ອງທຸກຄົນ, ຂອບຄຸນພະເຈົ້າເນາະ ທີ່ເຊົ້າວັນນີ້ທີ່ເຮົາມາໄດ້ຮຽນຮູ້ພະຄຳຂອງພະເຈົ້າ ແລະ ໃນຫົວຂໍ້ໃນການແບ່ງປັນໃນວັນນີ້ຄື ຫົວໃຈເຕັມໄປດ້ວຍການຂອບພະຄຸນ ເມື່ອເຮົາໄດ້ຮັບຄວາມລອດພົ້ນໂດຍຄວາມເຊື່ອ. ດັ່ງນັ້ນ ເຮົາທຸກຄົນຕ້ອງມີຫົວໃຈໃນການຂອບພະຄຸນພະເຈົ້າທຸກກໍລະນີ. ການຂອບຄຸນພະເຈົ້ານັ້ນຄືເປັນດ້ວຍຄວາມເຊື່ອຂອງເຮົາທີ່ເຮົາໄດ້ຮັບຈາກພະເຈົ້າ ໃນການທີ່ຖືກໄຖ່ອອກຈາກບຶງໄຟນະລົກເຂົ້າສູ່ສະຫວັນ ແລະ ຮັບສິ່ງດີທີ່ມາຈາກສະຫວັນ ຄືມາຈາກພະເຈົ້ານັ້ນ. ບໍ່ວ່າພະພອນ, ສັນຕິສຸກ ຫຼື ທີ່ເຮົາເຈີຄວາມຍາກລຳບາກ ກໍດ້ວຍການຂອບພະຄຸນພະເຈົ້າທີ່ພະເຈົ້າໃຫ້ເຮົາໄດ້ຜ່ານພົ້ນບັນຫາທຸກຢ່າງໄດ້. ນັ້ນຄືເປັນການຂອບພະຄຸນພະເຈົ້າ. ດັ່ງນັ້ນຄືພະເຈົ້າຈຶ່ງວ່າ ຈົ່ງຂອບພະຄຸນເຕັມລົ້ນໃນການຂອບພະຄຸນ. ທຸກຢ່າງເຮົາຕ້ອງຂອບພະຄຸນພະເຈົ້າ ດ້ວຍຄວາມຮັກທີ່ພະເຈົ້າໄດ້ປະທານພະບຸດອົງດຽວມາໄຖ່ເຮົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ມາໄຖ່ເຮົາອອກຈາກບັນຫາ, ອອກຈາກການສາບແຊ່ງ, ອອກຈາກຜີມານຊາຕານ, ອອກຈາກໂລກໄຂ້ໄຂ້ເຈັບ ດ້ວຍພະຄຸນຂອງພະເຈົ້າ. ເມື່ອເຮົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ນັ້ນຄືເຮົາດ້ວຍພະຄຸນຂອງພະເຈົ້າ, ບໍ່ແມ່ນດ້ວຍກຳລັງຂອງເຮົາເອງ, ແມ່ນດ້ວຍເຫື່ອແຮງຂອງເຮົາເອງ, ແຕ່ດ້ວຍພະຄຸນຂອງພະເຈົ້າທີ່ໄດ້ສິ້ນພະຊົນທີ່ໄມ້ກາງເຂນ ເພື່ອໄຖ່ເຮົາອອກຈາກການສາບແຊ່ງ ຫຼື ອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ພີ່ນ້ອງທີ່ຮັກ, ດັ່ງນັ້ນ ຄືຢູ່ໃນພະຄຳພີຫຼາຍໆຕອນທີ່ພະເຈົ້າໄດ້ເວົ້າເຖິງວ່າ ຈົ່ງໂມທະນາຂອບພະຄຸນ. ເມື່ອເຮົາໂມທະນາຂອບພະຄຸນພະເຈົ້າ ໃນການທີ່ວ່າສັນລະເສີນ ຫຼື ຍົກຍ້ອງພະນາມອັນຍິ່ງໃຫຍ່ຂອງພະເຈົ້າຢູ່ໃນຊີວິດຂອງເຮົາ ທີ່ພະເຈົ້າປະທານໃຫ້ແກ່ເຮົາ ເໝືອນກັບທີ່ພະເຈົ້າໄດ້ປະທານໃຫ້ແກ່ໂມເສດ ໄດ້ນຳຊົນຊາດອິດສະຣາເອນອອກຈາກອີຢິບນັ້ນ ດ້ວຍພະຄຸນຂອງພະເຈົ້າ ທີ່ພະເຈົ້າໄດ້ຊ່ວຍກູ້ເຂົາອອກຈາກການຂົ່ມເຫງນັ້ນ. ພີ່ນ້ອງທີ່ຮັກ, ເຮົາເຈີບັນຫາທຸກຢ່າງນັ້ນ ເປັນການທີ່ພະເຈົ້າ ນັ້ນຄືທົດສອບຫົວໃຈຂອງເຮົາດ້ວຍການຂອບພະຄຸນ, ບໍ່ວ່າຄວາມທຸກຍາກ, ບໍ່ວ່າໃນບັນຫາທຸກຢ່າງ ດ້ວຍການຂອບພະຄຸນພະເຈົ້າ ແລະ ບັນຫາທຸກຢ່າງມັນຈະຄ່ອຍຫຼຸດອອກໄປ ດ້ວຍການທີ່ວ່າ ນີ້ແຫຼະຄືເຮົາມີພະລັງໃນການຂອບພະຄຸນພະເຈົ້າ. ໃນພະຄຳພີສັນລະເສີນຄືສະດຸດີ, ພະຄຳພີລາວຂຽນໄວ້ວ່າ ສັນລະເສີນບົດທີ 92 ຂໍ້ທີ 1 ເຖິງທີ 2 ບອກວ່າ, ຂໍ້ 1 ບອກວ່າ ເປັນການດີແທ້ທີ່ໂມທະນາຂອບພະຄຸນພະເຈົ້າຢາເວ, ເປັນການດີແທ້ທີ່ຍົກຍ້ອງສັນລະເສີນພະນາມຂອງພະອົງສູງສຸດ. ໃນທຸກໆເຊົ້າຈະ, ຂໍ້ທີ 2 ໃນທຸກໆເຊົ້າ, ໃນທຸກໆຄ່ຳຄືນ, ໃນທຸກໆເຊົ້າ ຈະໄດ້ປະກາດຄວາມຮັກອັນໝັ້ນຄົງ ແລະ ໃນທຸກໆຄືນຈະໄດ້ປະກາດຄວາມສັດຊື່ຂອງພະອົງ, ຂອງອົງພະເຈົ້າ. ພີ່ນ້ອງທີ່ຮັກ, ຄືໝາຍຄວາມວ່າ ທຸກຢ່າງທີ່ພະເຈົ້າປະທຳຄວາມດີໃຫ້ແກ່ຊີວິດຂອງເຮົາ ທຸກເຊົ້າທຸກຄືນນັ້ນ ເຮົາດ້ວຍການຂອບພະຄຸນພະເຈົ້າ ຄືຍ້ອງຍໍພະນາມອັນຍິ່ງໃຫຍ່ຂອງພະເຈົ້າທີ່ໄດ້ທຳຜ່ານຊີວິດຂອງເຮົາ. ບໍ່ແມ່ນແຕ່ວ່າເຮົາຊິຂອບພະຄຸນພະເຈົ້າທີ່ໄດ້ຮັບພະພອນເຂົ້າມາໃນຊີວິດຂອງເຮົາທຸກກໍລະນີ. ດັ່ງນັ້ນ ເຮົາຕ້ອງມີຫົວໃຈທີ່ເຕັມລົ້ນໃນການຂອບພະຄຸນພະເຈົ້າ. ພະເຈົ້າວ່າ ທຸກເຊົ້າທຸກຄືນປະກາດຄວາມຮັກໝັ້ນຄົງຂອງພະອົງ. ເຮົາຕ້ອງ ແມ່ນວ່າພະເຈົ້າຮັກເຮົານະ ຈຶ່ງໄດ້ປະທານພະບຸດອົງດຽວລົງມາຢູ່ໃນໂລກໃບນີ້ ເພື່ອໄຖ່ເຮົາ. ພະເຈົ້າຮັກໂລກ ຈຶ່ງໄດ້ປະທານພະບຸດອົງດຽວລົງມາເພື່ອໄຖ່ມະນຸດນັ້ນອອກຈາກການສາບແຊ່ງ, ອອກຈາກບຶງໄຟນະລົກ. ເມື່ອເຮົາເຫັນຄວາມຮັກຂອງພະເຈົ້າ, ເຮົາຍຶດໝັ້ນຢູ່ໃນຄວາມຮັກທີ່ໝັ້ນຄົງ, ໃຫ້ຍຶດໝັ້ນຢູ່ໃນຄວາມຮັກ ແລະ ຍ້ອງຍໍສັນລະເສີນພະເຈົ້າ ແລະ ປະກາດຄວາມສັດຊື່ຂອງພະອົງຢູ່ໃນຊີວິດຂອງເຮົາ. ພະເຈົ້າສັດຊື່ ແລະ ທ່ຽງທຳ. ພະສັນຍາຂອງພະເຈົ້າເປັນຄວາມຈິງຢູ່ໃນລາກຖານພະຄຳຂອງພະເຈົ້າ. ຕັ້ງແຕ່ປະຖົມມະການຈົນຮອດພະນິມິດ, ພະສັນຍານັ້ນເປັນຄວາມຈິງ. ພະເຈົ້າສັດຊື່ໃນພະສັນຍາຂອງພະເຈົ້າ. ເມື່ອລູກຂອງພະອົງຖືກມີບັນຫາໃນຊີວິດນີ້, ພະເຈົ້າກໍເສົ້າໃຈເໝືອນກັນ. ພະເຈົ້າລຸ້ນເຮົາວ່າເຮົາຈະຜ່ານບັນຫານັ້ນໄດ້ຢ່າງໃດ. ແລະ ພະເຈົ້າສັດຊື່. ດັ່ງນັ້ນ ເຮົາເປັນລູກຂອງພະເຈົ້າ, ເຮົາຕ້ອງສັດຊື່ໃນສິ່ງທີ່ເຮົາຄວນຈະທຳ, ສັດຊື່ໃນການຖວາຍ, ສັດຊື່ໃນການຮັບໃຊ້, ສັດຊື່ໃນການທີ່ສັນລະເສີນພະເຈົ້າ, ສັດຊື່ໃນການທີ່ນະມັດສະການພະອົງ. ການສັດຊື່ໃນການນະມັດສະການພະເຈົ້ານັ້ນ, ເຮົາບໍ່ໄດ້ຂາດໃນການນະມັດສະການໃນທຸກວັນອາທິດ, ບໍ່ໄດ້ຂາດໃນການສັນລະເສີນຍ້ອງຍໍພະເຈົ້າຜູ້ທີ່ຍິ່ງໃຫຍ່ຢູ່ໃນຊີວິດຂອງເຮົາ. ດັ່ງນັ້ນເຮົາຕ້ອງສັດຊື່, ເພາະວ່າພະເຈົ້າຂອງເຮົາເປັນພະເຈົ້າແຫ່ງສັດຊື່ ແລະ ປະກາດຄວາມສັດຊື່ຢູ່ໃນຊີວິດຂອງເຮົາ. ເຮົາສັດຊື່ໃນສິ່ງທີ່ເລັກນ້ອຍ, ສັດຊື່ໃນສິ່ງຂອງ, ສັດຊື່ໃນການສິ່ງຂອງຂອງຄົນອື່ນ, ສັດຊື່ຫຼາຍໆຢ່າງຢູ່ໃນຊີວິດຂອງເຮົາ, ເພື່ອເຂົາເຫັນພະເຈົ້າໃນຊີວິດຂອງເຮົາວ່າ ພະເຈົ້າຂອງເຮົາຍິ່ງໃຫຍ່ ແລະ ສັດຊື່ຈິງໆ. ພະເຈົ້າບໍ່ໄດ້ລືມພະສັນຍາຂອງພະເຈົ້າຢູ່ໃນຊີວິດຂອງເຮົາ. ພະເຈົ້າສັນຍາສິ່ງໃດ, ພະເຈົ້າກໍທຳສິ່ງນັ້ນແຫຼະຢູ່ໃນຊີວິດຂອງເຮົາ. ເຮົາຕ້ອງເປັນຄົນທີ່ສັດຊື່ໃນຄ່ຳຄືນທຸກຢ່າງ, ໃນທຸກຢ່າງໃດທີ່ພະເຈົ້າປະທານໃຫ້ແກ່ເຮົາ. ພະເຈົ້າອວຍພອນ ເຮົາມີພະພອນທາງເລື່ອງເກີດສຸຂະພາບ, ເຮົາກໍຕ້ອງສັດຊື່ໃນການເປັນພະຍານ ຖວາຍກຽດໃຫ້ກັບພະອົງ. ພະເຈົ້າອວຍພອນຊີວິດການເງິນຂອງເຮົາດີຂຶ້ນ, ເຮົາກໍຕ້ອງສັດຊື່ໃນການເປັນພະຍານ ປະກາດຄວາມສັດຊື່ຂອງພະເຈົ້າ ແລະ ອວຍພອນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ນັ້ນຄືເປັນພະຄຳພີໄດ້ຢືນຢັນ ແລະ ເຮົາປະກາດຫຍັງ? ປະກາດຄວາມລອດ. ຄືຄວາມລອດຢູ່ໃນຊີວິດຂອງເຮົາ, ເຮົາໄດ້ຮັບຄວາມລອດ, ລອດຈາກບຶງໄຟນະລົກເຂົ້າສູ່ສະຫວັນ. ເຖິງແມ່ນເຮົາປະກາດດ້ວຍຄວາມເຊື່ອ, ຄວາມເຊື່ອນີ້ຄືຈຸດໜຶ່ງທີ່ສຳຄັນທີ່ສຸດ, ຄືເຮົາປະກາດພະພອນຂອງພະເຈົ້າຢູ່ໃນຊີວິດຂອງເຮົາ. ເຮົາຍັງມີຊີວິດຢູ່ນີ້, ປະກາດພະພອນຢູ່ໃນຊີວິດຂອງເຮົາ. ພະຄຳພີກິດຕິການບົດທີ 11 ບອກ, ບົດທີ 11 ຂໍ້ 23 ບອກວ່າ ເມື່ອເພິ່ນໄດ້ຮັບຄວາມລອດ ແລະ ເຫັນພະຄຸນຂອງພະເຈົ້າອວຍພອນຄົນເຫຼົ່ານັ້ນຢ່າງໃດກໍ ເພິ່ນກໍດີໃຈ ແລະ ຕັກເຕືອນເຂົາທຸກຄົນໃຫ້ສັດຊື່ ແລະ ໝັ້ນຄົງ ແລະ ຕັ້ງໝັ້ນຄົງໃນອົງພະຜູ້ເປັນເຈົ້າ ດ້ວຍໃຈ, ດ້ວຍສຸດຈິດສຸດໃຈຂອງເຂົາ. ພີ່ນ້ອງທີ່ຮັກ, ເມື່ອອາຈານເປົາໂລກັບລາລະວັດໄດ້ເຫັນວ່າ ພະເຈົ້າໄດ້ໃຫ້ຄົນໃນກຸ່ມໂລມນັ້ນໄດ້ເຫັນການທີ່ອັດສະຈັນຂອງພະເຈົ້າທີ່ເມືອງອີໂຄນັ້ນ. ເປັນຫຍັງເປົາໂລຈຶ່ງບອກວ່າ ຂໍຈົ່ງດີໃຈທີ່ເຂົາໄດ້ຮັບຄວາມລອດພົ້ນ, ຄືລອດພົ້ນ, ໜຶ່ງ ຄືລອດຈາກບຶງໄຟນະລົກເຂົ້າສູ່ສະຫວັນ, ສອງ ລອດຈາກວິກິດທາງເລື່ອງການເງິນ. ພະເຈົ້າຂຽນວ່າ ອວຍພອນ ແລະ ໄດ້ເຫັນພະຄຸນພະເຈົ້າອວຍພອນຄົນເຫຼົ່ານັ້ນ. ດັ່ງນັ້ນ ຄົນເຫຼົ່ານັ້ນເຂົາຈະໄດ້ຮັບພະພອນ. ເຮົາເປັນຄຣິສຕຽນນີ້ ເຮົາໄດ້ຮັບພະພອນທີ່ຍິ່ງໃຫຍ່ທີ່ມາຈາກພະເຈົ້າ, ຫຼືວ່າພະພອນທາງເລື່ອງການເງິນ, ພະພອນທາງເລື່ອງສຸຂະພາບ, ພະພອນຫຼາຍໆຢ່າງ ແລະ ສິ່ງທີ່ດີທີ່ມາຈາກພະເຈົ້າ. ແລະ ພະເຈົ້າຈະ ແລະ ຕັກເຕືອນ ແລະ ໜູນ ຕັກເຕືອນເຂົາທຸກຄົນໃຫ້ສັດຊື່. ສັດຊື່ຫຍັງ? ໜຶ່ງ ຄືສັດຊື່ໃນການຖວາຍ. ສອງ ສັດຊື່ໃນການຮັບໃຊ້. ສາມ ສັດຊື່ໃນການນະມັດສະການພະເຈົ້າ. ສີ່ ສັດຊື່ໃນການປະກາດພະຄຳຂອງພະເຈົ້າ, ປະກາດຂ່າວປະເສີດ ແລະ ສັດຊື່ທຸກສິ່ງທີ່ພະເຈົ້າຢາກໃຫ້ເຮົາສັດຊື່ຕໍ່ພະອົງ ແລະ ຕໍ່ຄົນຂອງພະອົງ ແລະ ຕໍ່ເປັນພະຍານຢູ່ໃນໂລກໃບນີ້ ແລະ ໜູນໃຈເຮົາຕັ້ງໝັ້ນຄົງໃນອົງພະຜູ້ເປັນເຈົ້າດ້ວຍສຸດຈິດສຸດໃຈຂອງເຂົາ. ພີ່ນ້ອງທີ່ຮັກ, ເປັນຫຍັງພະເຈົ້າຈຶ່ງໃຊ້ຜູ້ຮັບໃຊ້ມາເພື່ອໜູນໃຈເຮົາ, ເພື່ອເຮົາຕັ້ງໝັ້ນຄົງຢູ່ໃນຄວາມເຊື່ອຂອງເຮົາ, ຍຶດໝັ້ນຢູ່ໃນຄວາມເຊື່ອຂອງເຮົາໃຫ້ໝັ້ນຄົງ ແລະ ຢ່າປະຖິ້ມຄວາມເຊື່ອ. ເຖິງເຮົາຈະເຈີການຍາກລຳບາກ, ເຈີການຂົ່ມເຫງນັ້ນ, ຄືເຮົາຕ້ອງຕັ້ງໝັ້ນຄົງ ເພື່ອເຮົາຈະໄດ້ຮັບຊີວິດລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນນັ້ນ. ພີ່ນ້ອງທີ່ຮັກ, ກິດຕິການບົດທີ 13 ຂໍ້ທີ 43 ບອກວ່າ ຄືເຮົາ ຫຼັງຈາກທີ່ພວກປະຊາຊົນເລີກຈາກບ່ອນນະມັດສະການໄປແລ້ວ, ກໍມີຄົນຢິວກັບຜູ້ທີ່ເຂົ້າຈາລີດຮີດຢິວທີ່ຢຳເກງພະເຈົ້າຫຼາຍຄົນໄດ້ຕິດຕາມເປົາໂລ ແລະ ລາລະບັດ. ທ່ານທັງສອງຈຶ່ງໄດ້ຕັກເຕືອນໜູນໃຈພວກເຂົາ ດຳເນີນຊີວິດຢູ່ໃນຄວາມເຊື່ອ ໂດຍເພິ່ງພະຄຸນຂອງພະເຈົ້າ. ອາຈານເປົາໂລໄດ້ຕັກເຕືອນເຂົາ ໃຫ້ເຂົາ ໜູນໃຈເຂົາ ໃຫ້ເຂົາຕັ້ງໝັ້ນຄົງຢູ່ໃນຄວາມເຊື່ອ. ແມ້ແຕ່ເຮົາເຈີບັນຫາທຸກຢ່າງໃນຊີວິດຂອງເຮົາ ແລະ ເຮົາຕັ້ງໝັ້ນຄົງຢູ່ໃນຄວາມເຊື່ອ ຄືມອບທຸກຢ່າງໄວ້ໃນພະຫັດ ຂອງພະເຈົ້າ, ໄວ້ໃນພະຄຸນຂອງພະເຈົ້າ. ມອບບັນຫາ, ມອບທຸກສິ່ງ, ມອບການບັນຫາທຸກຢ່າງໄວ້ໃຫ້ໃນພະຫັດຂອງພະອົງ ແລະ ເພິ່ງພະຄຸນຂອງພະເຈົ້າຈິງໆ ຢູ່ໃນຊີວິດຂອງເຮົາ. ນັບພະຄຸນຂອງພະເຈົ້າ, ພະຄຸນຂອງພະເຈົ້າທີ່ເຮົາຍັງມີຊີວິດຢູ່ໃນຊີວິດຂອງເຮົານີ້ນະ. ພະເຈົ້າອວຍພອນຊີວິດຂອງເຮົາໃຫ້ມີສຸຂະພາບແຂງແຮງດີ, ໄດ້ອວຍພອນການເງິນ, ອວຍພອນລູກເຕົ້າຂອງເຮົາ, ອວຍພອນຊີວິດຂອງເຮົາປະຈຳວັນ. ເຮົານັບພະຄຸນຂອງພະເຈົ້າ ແລະ ເຮົາຈະເພິ່ງພະຄຸນຂອງພະເຈົ້າມາກທີ່ສຸດ. ພະເຈົ້າອວຍ ຂໍນັບພະຄຸນໃນການຮັກສາໂລກ ທີ່ພະເຈົ້າຮັກສາໂລກຊີວິດຂອງເຮົາ ເມື່ອເຮົາມາຕ້ອນຮັບພະເຢຊູນັ້ນ. ບາງຄົນກໍຖືກຕ້ອນຮັບໂດຍການຮັກສາໂລກ, ບາງຄົນກໍອວຍພອນທາງເລື່ອງການເງິນ, ບາງຄົນກໍປົດປ່ອຍຈາກການຍາກຈົນໄປສູ່ຊີວິດແຫ່ງຄວາມມັ່ງຄັ່ງ. ຢ່າລືມນັບພະຄຸນຂອງພະເຈົ້າ, ແລ້ວເຮົາຈະຕັ້ງໝັ້ນຄົງຢູ່ໃນຄວາມຮັກຂອງພະເຈົ້າຈິງໆ. ພີ່ນ້ອງທີ່ຮັກ, ແນ່ນອນທຸກຄົນກໍເຈີບັນຫາ, ທຸກຄົນກໍເຈີການຂົ່ມເຫງ, ທຸກຄົນກໍເຈີການຍາກລຳບາກ. ຖ້າເຮົາມີພະຄຸນຂອງພະເຈົ້າຢູ່ໃນຊີວິດຂອງເຮົານະ, ເພິ່ງ ໜຶ່ງວ່າ ເຂົາເຈົ້າວ່າ ຈົ່ງຕັ້ງໝັ້ນຄົງດຳເນີນຊີວິດຢູ່ໃນຄວາມເຊື່ອ. ດັ່ງນັ້ນ ເຮົາຕ້ອງດຳເນີນຊີວິດຢູ່ໃນຄວາມເຊື່ອ, ຄວາມເຊື່ອໜຶ່ງຄືຊີວິດຫຼັງຄວາມຕາຍ ແລະ ຮັບຄວາມລອດ. ສອງຄືເຊື່ອວ່າພະເຈົ້າເປັນພະບຸດຂອງພະເຈົ້າຈິງໆ ຢູ່ໃນຊີວິດຂອງພະເຈົ້າ, ເປັນຜູ້ທີ່ສ້າງໂລກ ແລະ ຈັກກະວານ. ພະເຈົ້າເປັນຜູ້ສ້າງທຸກສິ່ງຢູ່ໃນຊີວິດ, ຢູ່ໃນໂລກໃບນີ້ທີ່ເຮົາແນມເຫັນ, ຕາທີ່ແນມເຫັນ ຫຼື ຕາທີ່ບໍ່ໄດ້ແນມເຫັນ, ທຸກຢ່າງລົມຫາຍໃຈເປັນການຊົງສ້າງທີ່ມາຈາກພະເຈົ້າ ແລະ ເຮົາດຳເນີນຊີວິດຢູ່ໃນຄວາມເຊື່ອ ແລະ ເພິ່ງພະຄຸນຂອງພະເຈົ້າຢູ່ໃນຊີວິດຂອງເຮົາ. ແລະ ເຮົາຈະບໍ່ຫຼົງຫາຍ ແລະ ເຮົາຈະບໍ່ວິ່ງໜີອອກຈາກພະເຈົ້າໄປ. ແມ້ເຮົາຈະຖືກການຂົ່ມເຫງ, ຖືກການສາບແຊ່ງ, ຖືກການຂົ່ມເຫງ, ຖືກການທີ່ເຂົາກ່າວຮ້າຍນິນທາຊີວິດຂອງເຮົາ, ເຮົາເພິ່ງພະຄຸນຂອງພະເຈົ້າ. ບາງຄົນອາດຈະຖືກການເນລະເທດອອກຈາກໝູ່ບ້ານ, ບາງຄົນອອກຈາກໝູ່ບ້ານປະຕິເສດເຮົາ, ແຕ່ເຮົາເພິ່ງພະຄຸນຂອງພະເຈົ້າ, ຢືນຢັດດ້ວຍຄວາມເຊື່ອ. ມະນຸດເມື່ອຊີວິດຫຼັງຄວາມຕາຍນັ້ນ, ແນ່ນອນທຸກຄົນຕ້ອງໄປເຈີກັນຢູ່ຕໍ່ໜ້າບັນລັງຂອງພະເຈົ້າ. ພີ່ນ້ອງທີ່ຮັກ, ຖ້າເຮົາຍຶດໝັ້ນຢູ່ໃນຄວາມເຊື່ອນັ້ນ, ເຮົາຈະໝັ້ນໃຈວ່າຊີວິດຫຼັງຄວາມຕາຍ ເຮົາຈະໄດ້ຮັບຄວາມລອດ, ລອດຈາກບຶງໄຟນະລົກເຂົ້າສູ່ສະຫວັນ. ຕ້ອງເພິ່ງພະຄຸນຂອງພະເຈົ້າ ແລະ ເຕັມລົ້ນດ້ວຍການໂມທະນາຂອບພະຄຸນພະເຈົ້າທຸກເວລາ. ສິ່ງລັບສິ່ງດີ ຫຼື ສິ່ງບໍ່ດີ ມີບັນຫາກໍຂອບຄຸນພະເຈົ້າທີ່ໃຫ້ພະເຈົ້າໃຫ້ເຮົາຜ່ານໄປດ້ວຍດີທີ່ມາຈາກພະເຈົ້າ. ພະຄຳພີຂຽນໄວ້ ກິດຈະການບົດທີ 14 ຂໍ້ທີ 22 ບອກວ່າ ທັງສອງຄົນກໍໜູນໃຈລູກສິດທັງຫຼາຍໃຫ້ເຂັ້ມແຂງ ແລະ ໜູນໃຈພວກເຂົາໃຫ້ຕັ້ງໝັ້ນຄົງຢູ່ໃນຄວາມເຊື່ອ ໂດຍກ່າວວ່າ ເຮົາທັງສອງຕ້ອງຜ່ານຜ່າຄວາມທຸກຍາກ ແລະ ຄວາມທຸກລຳບາກຫຼາຍປະການ ເພື່ອຈະເຂົ້າໄປໃນແຜ່ນດິນຂອງພະເຈົ້າ. ພີ່ນ້ອງທີ່ຮັກ, ການທີ່ເຮົາຈະເຂົ້າແຜ່ນດິນຂອງພະເຈົ້າໄດ້ນະ ຄືເປົາໂລບອກວ່າ ໜູນໃຈເຂົາຕັ້ງໝັ້ນຄົງຢູ່ໃນຄວາມເຊື່ອ ແລ້ວໃຫ້ເຂົາ, ແຕ່ອາຈານເປົາໂລກໍຍັງທົນທຸກທໍລະມານ, ທົນທຸກລຳບາກ ແມ້ແຕ່ຖືກເຮືອລົ້ມ ເຮືອຈະຂວ້ຳ, ຖືກເຂົາຂວ້າງຫີນໃສ່, ຖືກຈັບ, ຖືກຫຼາຍໆຢ່າງ. ນັ້ນອາຈານເປົາໂລກໍທົນທຸກທໍລະມານ. ຂ້ານ້ອຍກໍຄົນໜຶ່ງທີ່ຖືກການຂົ່ມເຫງແບບບໍ່ຢຸດຢັ້ງ, ແຕ່ກໍອົດທົນເພື່ອພະຄຸນຂອງພະເຈົ້າ, ເພື່ອແຜ່ນດິນຂອງພະເຈົ້າ, ເພື່ອອານາຈັກສະຫວັນ ທີ່ເຮົາຈະກ້າວເຂົ້າໄປສູ່ບັນລັງໃນສະຫວັນນັ້ນ. ພະຄຳພີຂຽນໄວ້ວ່າ ເພື່ອຫຍັງ? ຄວາມຍາກລຳບາກທຸກປະການ ເພື່ອຈະເຂົ້າໄປໃນແຜ່ນດິນຂອງພະເຈົ້າ. ພີ່ນ້ອງທີ່ຮັກ, ເມື່ອທຸກຄົນທີ່ຈາກໂລກໃບນີ້ໄປນະ, ແນ່ນອນ ທຸກຄົນກໍ ເມື່ອເຮົາເຈີຄວາມຍາກລຳບາກ, ການຫົນທາງໄປສະຫວັນນີ້ ບໍ່ແມ່ນຊິງ່າຍເໝືອນດັ່ງທີ່ມະນຸດຄິດ, ແຕ່ມັນຈະມີການທີ່ຂົ່ມເຫງ, ຜີມານຊາຕານ ມັນຈະດຶງຄົນຂອງພະເຈົ້າອອກຈາກພະເຈົ້າໄປ ເພື່ອບໍ່ໃຫ້ເຂົ້າໄປສູ່ໃນແຜ່ນດິນສະຫວັນ. ດັ່ງນັ້ນ ເຮົາເຂົ້າໃຈເຖິງຫຼັກຄວາມເຊື່ອຂອງຄຣິສຕຽນ, ເຂົ້າໃຈເຖິງພະຄຸນຂອງພະເຈົ້າແລ້ວ, ເຮົາຍຶດໝັ້ນ ແລະ ຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ຢ່າຫວັ່ນໄຫວ, ຢ່າຄອນແຄນ. ຂ້ານ້ອຍຄົນໜຶ່ງ, ຖ້າຫຼາຍຄົນທີ່ຟັງບົດເທດຜ່ານຊ່ອງນີ້ວ່າ ໂອ້ ແມ່ນແລ້ວ ອາຈານເພິ່ນບໍ່ໄດ້ຖືກການ, ຂ້ານ້ອຍຄົນໜຶ່ງທີ່ຖືກການຂົ່ມເຫງມາກມາຍ, ຖືກເຂົາບາດປະຕິເສດ, ຖືກການລົດຂວ້ຳ, ຖືກການເຂົາແຂວ້ງຂີ້ຫີນໃສ່ບ້ານ, ຖືກການທີ່ມາຖືກລ້ອມຈັບ ຫຼາຍໆຢ່າງ. ແຕ່ຂອບຄຸນພະເຈົ້າ, ດ້ວຍພະຄຸນຂອງພະເຈົ້າ ຂ້ານ້ອຍຈຶ່ງຜ່ານມາໄດ້ທຸກວັນນີ້ ແລະ ເຮົາເພິ່ງພະຄຸນຂອງພະເຈົ້າຈິງໆ ແລະ ພະເຈົ້າເທົ່ານັ້ນທີ່ຈະຊ່ວຍເຮົາ, ກູ້ເຮົາອອກຈາກສະຖານະການທຸກຢ່າງ. ເຮົາຍຶດໝັ້ນຢູ່ໃນຄວາມເຊື່ອ, ຍຶດໝັ້ນຢູ່ໃນຊີວິດທີ່ຫຼັງຄວາມຕາຍ ຄືຫຼັກຄົນວ່າ ຄືຍຶດໝັ້ນ ເຮົາເຫັນແບບວ່າແຜ່ນດິນຂອງພະເຈົ້າຄືອານາຈັກສະຫວັນ ຢູ່ໃນສະຫວັນນັ້ນ. ເມື່ອເຮົາຈາກໂລກນີ້ໄປ ເຮົາໄປຢູ່ກັບພະເຈົ້າໃນຊີວິດນິລັນການ. ແນ່ນອນ ມະນຸດຢູ່ໃນໂລກມື້ນີ້ ບໍ່ມີມະນຸດຄົນໃດຊິຢູ່ຄ້ຳຟ້າ, ບໍ່ມີມະນຸດຄົນໃດຊິລອກຄາບເໝືອນກະປອມໄດ້. ບໍ່ມີມະນຸດຄົນໃດຊິລອກຄາບເໝືອນງູໄດ້. ແຕ່ມະນຸດທຸກຄົນໃນໂລກນີ້ຕ້ອງຕາຍ, ຢູ່ໃນສາສະໜາໃດກໍຕ້ອງຕາຍເໝືອນກັນ. ແຕ່ຊີວິດຫຼັງຄວາມຕາຍຄຣິສຕຽນນັ້ນ ຄືເຮົາໄດ້ຮັບຄວາມລອດ, ລອດຈາກບຶງໄຟນະລົກເຂົ້າສູ່ສະຫວັນ. ພະເຢຊູບອກວ່າ ເຮົາເປັນພະເຈົ້າ ແລະ ເປັນຫົນທາງທີ່ຈະພາທ່ານທັງຫຼາຍເຂົ້າໄປສູ່ພະຫິມະພານນັ້ນ ຄືເຂົ້າໄປເຖິງພະບິດານັ້ນ. ພີ່ນ້ອງທີ່ຮັກ ຕັ້ງໝັ້ນຄົງ, ຍຶດໝັ້ນຢູ່ໃນຄວາມເຊື່ອ, ຢ່າທໍ້, ຢ່າຖອຍ, ຍຶດໝັ້ນຢູ່ໃນຄວາມເຊື່ອຈິງໆ. ບົດທີ 26 ຈຶ່ງບອກວ່າ ກິດຈະການບົດທີ 14 ຂໍ້ທີ 26 ຈຶ່ງບອກວ່າ ຈາກທີ່ນັ້ນທ່ານທັງສອງກໍລົງເຮືອກັນຂຶ້ນໄປສູ່ເມືອງອັນທິໂອເຄ ຄືເມືອງທີ່ທ່ານທັງສອງໄດ້ມອບໝາຍໄວ້ກັບພະຄຸນຂອງພະເຈົ້າ ເພື່ອພາລະກິດ ເຊິ່ງບັດນີ້ທ່ານທັງສອງໄດ້ເຮັດໄດ້ສຳເລັດແລ້ວ. ພີ່ນ້ອງທີ່ຮັກ, ອາຈານເປາໂລເຫັນ ມອບຄົນດັ່ງກ່າວນັ້ນໄວ້ໃນພະຄຸນຂອງພະເຈົ້າ. ພາລະກິດນັ້ນໄດ້ສຳເລັດ. ບາງຄັ້ງຂ້ານ້ອຍກໍມອບພີ່ນ້ອງໄວ້ໃນພະຫັດຂອງພະອົງ ທີ່ພະອົງໄດ້ເລືອກເຂົາ ແລະ ມາເປັນລູກຂອງພະອົງ. ເມື່ອເຂົາເຈີບັນຫາ ຂໍໃຫ້ເຂົາຜ່ານພົ້ນໄປໄດ້ ເພາະວ່າຂ້ານ້ອຍເປັນແຄ່ຜູ້ທີ່ສອນເຂົາ, ຜູ້ທີ່ໃຫ້ເຂົາເຕີບໂຕ, ຍຶດໝັ້ນຢູ່ໃນພະອົງ ຄືພະຄຸນຂອງພະເຈົ້າ. ແລະ ພີ່ນ້ອງກະທຳສ່ວນຂອງພີ່ນ້ອງ ຍຶດໝັ້ນຢູ່ໃນພະຄຸນຂອງພະເຈົ້າດ້ວຍຄວາມເຊື່ອນັ້ນ ແລະ ພະເຈົ້າຈະທຳໃຫ້ເຮົາສຳເລັດທຸກສິ່ງທີ່ໄມ້ກາງເຂນນັ້ນ. ພີ່ນ້ອງທີ່ຮັກ, ຍຶດຖືດ້ວຍຄວາມຮັກ, ນັບພະຄຸນຂອງພະເຈົ້າ. ພະເຈົ້າອວຍພອນຊີວິດຂອງເຮົາ, ພະເຈົ້າເລືອກຄົນຍາກຈົນເຂົ້າມາສູ່ຊີວິດແຫ່ງຄວາມມັ່ງຄັ່ງໄດ້, ພະເຈົ້າເລືອກຄົນບາບເຂົ້າມາສູ່ໃນຄວາມຊອບທຳ. ພະເຈົ້າບໍ່ໄດ້ເລືອກຄົນດີດອກ, ພະເຈົ້າເລືອກຄົນບາບ. ຖ້າເຮົາຮູ້ຈັກ, ເຮົາເຂົ້າໃຈວ່າມະນຸດທຸກຄົນໃນໂລກນີ້ຮູ້ສຶກວ່າຕົວເອງເປັນຄົນບາບນະ, ມາເພິ່ງພະຄຸນຂອງພະເຈົ້າ, ມາຕ້ອນຮັບພະເຈົ້າ, ມາເປັນພະເຈົ້າຂອງເຮົາ, ເມື່ອເຮົາຈະໄດ້ຊີວິດແບບນິລັນການ ຄືຊີວິດຫຼັງຄວາມຕາຍ. ທີຕີບອກວ່າ ພະຄຳພີລາວ ທີຕີ ພະຄຳພີລາວ ທັດຕີ ທີຕັດບອກວ່າ ບົດທີ 2 ຂໍ້ທີ 11 ບົດທີ 2 ຂໍ້ທີ 11 ຈຶ່ງບອກວ່າ ດັ່ງນັ້ນຄືພະຄຸນຂອງພະເຈົ້າໄດ້ເປີດເຜີຍໃຫ້ເຮົາໄດ້ຮັບຄວາມລອດພົ້ນນັ້ນ ດ້ວຍຜ່ານທາງຂອງພະເຢຊູຄຣິດ. ໃນພະຄຳພີ ເພາະວ່າພະຄຸນຂອງພະເຈົ້າໄດ້ຊົງເປີດເຜີຍແລ້ວ ເພື່ອຄວາມລອດພົ້ນມາເຖິງ ມາໃຫ້ຄົນທັງປວງ. ພີ່ນ້ອງທີ່ຮັກ, ຄວາມລອດພົ້ນທຸກຢ່າງມາໃຫ້ຄົນທັງປວງ. ການເປີດເຜີຍຂອງພະເຢຊູຄຣິດນັ້ນ ພະອົງໄດ້ເປີດເຜີຍທີ່ໄມ້ກາງເຂນ, ໄດ້ທຳສຳເລັດທີ່ໄມ້ກາງເຂນ. ດ້ວຍພະຄຸນຂອງພະເຈົ້າ, ຜູ້ໃດຕ້ອນຮັບພະເຢຊູນັ້ນ, ຜູ້ນັ້ນກໍໄດ້ຮັບຄວາມລອດພົ້ນຈາກບຶງໄຟນະລົກ ແລະ ແກ່ຄົນທັງປວງ. ບໍ່ແມ່ນແກ່ຄົນບຸກຄົນໃດຄົນໜຶ່ງ, ຄົນທັງປວງໃນໂລກນີ້. ຄົນທີ່ໄດ້ຮັບພະຄຸນຈິງໆ ກໍຄືຄົນຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົານະ. ຂໍ້ທີ 2 ຈະບອກວ່າ ພະຄຸນນັ້ນສອນໃຫ້ພວກເຮົາມີ ພະຄຸນນັ້ນສອນໃຫ້ພວກເຮົາໃຫ້ປະຖິ້ມການດຳເນີນຊີວິດໃນຝ່າຍຄວາມຊົ່ວຊ້າອະທຳ ແລະ ຕັນຫາຝ່າຍໂລກ ແລະ ໃຫ້ດຳເນີນຊີວິດຢ່າງມີສະຕິອາລົມອັນດີລອບຄອບ ໃນທາງຊອບທຳ ແລະ ສັດຊື່ບໍລິສຸດຕໍ່ພະເຈົ້າ. ຂອບຄຸນພະເຈົ້າ. ພະຄຸນຂອງພະເຈົ້າມີໄວ້ເພື່ອຫຍັງ? ເພື່ອເຮົາດຳເນີນຊີວິດຢູ່ໃນຄວາມຊອບທຳ, ດຳເນີນຊີວິດຢູ່ໃນຄວາມສັດຊື່, ດຳເນີນຊີວິດຢູ່ໃນຄວາມບໍລິສຸດ ແລະ ອອກຈາກການອາທຳ ຄືຄວາມບາບ. ຄຣິສຕຽນຢ່າອ້າງພະຄຸນຂອງພະເຈົ້າໄປທຳບາບເລື້ອຍໆ ບໍ່ຍອມກັບໃຈ. ການທີ່ພະເຈົ້າເລືອກເຮົາມາເປັນປະຊາກອນຂອງພະອົງ, ເພາະພະເຈົ້າເລືອກເຮົາອອກຈາກຄວາມບາບມາຢູ່ໃນຄວາມຊອບທຳ. ຖ້າເຮົາເປັນຄຣິສຕຽນຍັງທຳບາບໄປເລື້ອຍໆ ບໍ່ຍອມກັບໃຈ, ພີ່ນ້ອງໂດນແນ່ຊີວິດຫຼັງຄວາມຕາຍ. ການປ່ຽນ ເປັນຫຍັງພະເຈົ້າຈຶ່ງ ຈົ່ງປ່ຽນອຸປະນິໄສຂ ອງເຈົ້າ. ພີ່ນ້ອງ ປ່ຽນອຸປະນິໄສ ປ່ຽນການດຳເນີນຊີວິດຢູ່ໃນຄວາມ ປະຖິ້ມສິ່ງທີ່ເປັນຄວາມບາບຢູ່ໃນຈິດໃຈຂອງເຮົາຫັ້ນນະ. ພະເຈົ້າຮັກຄົນບາບ ແຕ່ກຽດຊັງຄວາມບາບ. ຖ້າເຮົາເປັນຄຣິສຕຽນຍັງດຳເນີນຊີວິດຢູ່ໃນຄວາມບາບຢູ່ ທ່ານນັ້ນແຫຼະຄົນໜຶ່ງຈະຖືກໂຍນລົງບຶງໄຟກຳມະຖານ ຖ້າບໍ່ກັບໃຈຈິງໆ. ພະຄຸນຂອງພະເຈົ້າມີໄວ້ຫຍັງ? ມີໄວ້ເພື່ອໃຫ້ເຮົາດຳເນີນຊີວິດມີສະຕິປັນຍາ ອາລົມດີ ລອບຄອບ ເຊື່ອທາງຊອບທຳ ແລະ ຄວາມສັດຊື່ ຄວາມບໍລິສຸດຂອງພະເຈົ້າ. ພີ່ນ້ອງທີ່ຮັກ, ນີ້ແຫຼະຄືພະຄຸນຂອງພະເຈົ້າຢູ່ໃນຊີວິດຂອງເຮົາ. ຢ່າອ້າງພະຄຸນຂອງພະເຈົ້າ ທຳບາບໄປເລື້ອຍໆ ແຕ່ດຳເນີນຊີວິດຢູ່ໃນພະຄຸນ ຍ່ອມປ່ຽນແປງຊີວິດຂອງເຮົາ. ໃນພະຄຳພີໂຣມໄດ້ຂຽນໄວ້ວ່າໃດ? ພະຄຸນຂອງພະເຈົ້ານັ້ນຄື ຂອບຄຸນພະເຈົ້າ ຂອງລາຊະປະທານຂອງພະເຈົ້ານັ້ນ ມາເພື່ອເຮົາໄດ້ຮັບຊີວິດນິລັນດອນ. ພະຄຸນຂອງພະເຈົ້ານັ້ນຈະມີໄວ້ເພື່ອຫຍັງພີ່ນ້ອງ? ແນ່ນອນ ຄວາມລະເມີດຂອງຄົນໜຶ່ງຄົນໃດ ຄືອາດາມກັບເອວາ ທຳໃຫ້ບຸກຄົນນັ້ນຫຼາຍຄົນຕົກຢູ່ໃນຄວາມບາບ ຕົກຢູ່ໃນການສາບແຊ່ງ. ໂຣມບົດທີ 5 ຂໍ້ທີ 15 ບອກວ່າ ແຕ່ວ່າຂອງປະທານທີ່ມາດ້ວຍພະຄຸນນັ້ນ ບໍ່ເໝືອນກັບການລະເມີດ ເພາະຖ້າຄົນຈຳນວນຫຼວງຫຼາຍຕ້ອງຕາຍ ເພາະການລະເມີດຂອງມະນຸດຄົນດຽວ ຫຼາຍກວ່ານັ້ນອີກ ພະຄຸນຂອງພະເຈົ້າ ແລະ ຂອງປະທານທີ່ມາດ້ວຍພະຄຸນຂອງພະອົງຜູ້ດຽວ ຄືພະເຢຊູຄຣິດເຈົ້າ ມີບໍລິບູນແກ່ຄົນຈຳນວນຫຼາຍດ້ວຍ. ພີ່ນ້ອງທີ່ຮັກ, ການລະເມີດຂອງອາດາມ ທຳໃຫ້ມະນຸດທຸກຄົນໃນໂລກນີ້ຕົກຢູ່ໃນການສາບແຊ່ງ, ຕົກຢູ່ໃນຄວາມບາບ. ແຕ່ຂອງລາຊະປະທານທີ່ມາຈາກພະເຈົ້າ ຄືພະເຈົ້າປະທານພະເຢຊູຄຣິດມາໃນໂລກໃບນີ້, ເຂົ້າມາໃນໂລກໃບນີ້ ເພື່ອມະນຸດທຸກຄົນຈະໄດ້ຮັບຖືກການປົດປ່ອຍຈາກຄວາມບາບທີ່ອາດາມໄດ້ກໍ່ໄວ້ຢູ່ໃນພະຄຳພີຖົມປະການບົດທີ 3 ນັ້ນ. ແລ້ວພະເຈົ້າໄດ້ປົດປ່ອຍເຂົາອອກຈາກ ແລະ ພະຄຸນນັ້ນຈະນຳໃຫ້ເຮົາທຸກຄົນໄດ້ໄປສູ່ຄວາມລອດພົ້ນ ແລະ ຄວາມບໍລິບູນຫຼາຍຂຶ້ນ ຖ້າບຸກຄົນຍອມຮັບພະເຢຊູ ແລະ ຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ເຮົາຈະໄດ້ຮັບພະຄຸນຂອງພະເຈົ້າ ແລ້ວໂດຍຜ່ານຂອງລາຊະປະທານຄືພະເຢຊູຄຣິດທີ່ພະເຈົ້າໄດ້ປະທານໃຫ້ແກ່ເຮົາ. ແຕ່ອາດາມນັ້ນຢູ່ໃນສະໄໝນັ້ນ ຢູ່ເຊື່ອຟັງພະເຈົ້າ ຢູ່ໃນກົດບັນ ຢູ່ໃນພະເຈົ້າ ຕອນນັ້ນເຂົາເຊື່ອຟັງພະເຈົ້າ. ໃນມື້ໜຶ່ງທີ່ເຂົາບໍ່ໄດ້ເຊື່ອຟັງພະເຈົ້າ ໃນພະຄຳພີປະຖົມມະການບົດທີ 3 ນັ້ນ ພີ່ນ້ອງທີ່ຮັກ, ເພາະເຂົາເຊື່ອຟັງເມຍຂອງເຂົາທີ່ອອກກະດູກຂ້າງ ອອກທາງກະດູກຂ້າງຂອງເຂົານັ້ນ ແລ້ວການລະເມີດຂອງເຂົາກໍທຳໃຫ້ຄົນທັງໂລກນີ້ຕົກຢູ່ໃນການສາບແຊ່ງ, ຕົກຢູ່ໃນຄວາມບາບ, ຕົກຢູ່ໃນ ເປັນທາດຂອງຜີມານຊາຕານ. ແຕ່ຂອງລາຊະປະທານຄືພະເຢຊູນັ້ນ ມາຈາກພະເຈົ້າອົງດຽວນັ້ນ ຈະນຳຄົນໄປສູ່ໃນຄວາມພະຄຸນຂອງພະເຈົ້າອັນໄພບູນຂອງພະເຈົ້ານັ້ນມີເຫຼືອລົ້ນ. ຂໍ້ທີ 17 ຈຶ່ງບອກວ່າ ຖ້າຫາກວ່າໂດຍການລະເມີດຂອງມະນຸດຄົນດຽວເປັນເຫດໃຫ້ຄວາມຕາຍມາໄດ້ຄອບງຳເພາະຄົນຜູ້ດຽວນັ້ນ ຫຼາຍກວ່ານັ້ນອີກ ຄົນຈຳນວນຫຼາຍທີ່ໄດ້ຮັບພະຄຸນອັນບໍລິບູນ ແລະ ຮັບຂອງລາຊະປະທານ ຄືຄວາມຊອບທຳ ກໍຈະດຳລົງຊີວິດ ແລະ ຄອບຄອງໂດຍພະອົງຜູ້ດຽວ ຄືພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກ, ໂດຍການທີ່ເຮົາຈະໄດ້ຮັບພະຄຸນຂອງພະເຈົ້າໄດ້ຈິງໆ ຄືຜ່ານທາງຂອງພະເຢຊູຄຣິດ. ຂອງລາຊະປະທານທີ່ຄົນຈຳນວນຫຼາຍຈະໄດ້ຮັບພະຄຸນບໍລິບູນນັ້ນ ດ້ວຍຜ່ານທາງຂອງການດຳເນີນການຄອບຄອງທີ່ມາຈາກພະອົງອົງດຽວ ຄືພະເຢຊູຄຣິດ. ບໍ່ມີສິ່ງໃດທີ່ໃນຈັກກະວານໂລກນີ້ຈະໄຖ່ເຮົາອອກຈາກບາບກຳນັ້ນໄດ້ ນອກຈາກພະເຢຊູຄຣິດທີ່ພະເຈົ້າປະທານໃຫ້ແກ່ເຮົາ. ພະອົງໄດ້ຍອມທົນທຸກທີ່ໄມ້ກາງເຂນນັ້ນ ໄດ້ທຳນວຍໄວ້ຢູ່ໃນພະຄຳພີອິລິຢາບົດທີ 53 ຂໍ້ທີ 11 ນັ້ນ ວ່າພະອົງໄດ້ຍອມແບກບາບຂອງມະນຸດນັ້ນໄປໄວ້ທີ່ໄມ້ກາງເຂນນັ້ນ. ທຸກຄົນທີ່ເປີດໃຈຕ້ອນຮັບພະເຢຊູ ຜູ້ນັ້ນກໍໄດ້ຮັບການປົດອອກຈາກການສາບແຊ່ງ ມາເປັນຜູ້ທີ່ຊອບທຳໃນສາຍພະເນດຂອງພະອົງ. ໃນພະຄຳພີຂຽນໄວ້ ອິລິຢາບົດທີ 53 ຂໍ້ທີ 11 ບອກວ່າ ຫຼັງຈາກເຫັນຄວາມທຸກລຳບາກແຫ່ງຈິດວິນຍານຂອງທ່ານ ແລະ ຈະພໍໃຈໂດຍຄວາມຮູ້ຂອງທ່ານ, ຜູ້ຮັບໃຊ້ອັນຊອບທຳຂອງເຮົາ ຈະກະທຳໃຫ້ຄົນເປັນຈຳນວນຫຼາຍນັບໄດ້ວ່າເປັນຄົນຊອບທຳ, ເພາະທ່ານໄດ້ແບກໂທດກຳຂອງພວກຂອງເຂົາທັງຫຼາຍ ເຫັນແກ່ທ່ານ, ເຮົາຈະໄດ້ຍົກໂທດໃຫ້ພວກເຂົາ. ພະເຢຊູນີ້ໄດ້ແບກເອົາຄວາມບາບໄປຢູ່ໃນບາດແຜຂອງທີ່ຖືກພິງທີ່ກາງເຂນ. ການຖືກພິງທີ່ກາງເຂນຂອງພະອົງ ມາຖືກພິງທີ່ກາງເຂນເພື່ອໄຖ່ມະນຸດອອກຈາກຄວາມບາບ, ເພື່ອຍົກໂທດບາບກຳຂອງມະນຸດທີ່ເກີດຂຶ້ນຢູ່ໃນສະໄໝຂອງທີ່ມະນຸດບໍ່ໄດ້ເຊື່ອຟັງ ຄືອາດາມເອວານັ້ນບໍ່ໄດ້ເຊື່ອຟັງພະເຈົ້າ, ບາບກຳນັ້ນກໍລົງສູ່ໂລກທຸກວັນນີ້. ມະນຸດທຸກວັນນີ້ກໍຕົກຢູ່ໃນການສາບແຊ່ງ, ຕົກຢູ່ໃນຄວາມບາບກຳ, ຮູ້ວ່າບາບຕາມກົດບັນຍັດນັ້ນ, ແຕ່ມະນຸດເຮັດບໍ່ໄດ້. ພະເຢຊູນີ້ຊິມາປ່ຽນສະຖານະການ ແລະ ຍົກໂທດບາບຂອງມະນຸດທຸກຄົນ. ເມື່ອທຸກຄົນໄດ້ຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົາ, ເຂົາກໍໄດ້ຮັບການຍົກໂທດບາບກຳນັ້ນ. ພີ່ນ້ອງທີ່ຮັກ, ທຸກຢ່າງເຮົາໄດ້ຮັບການຮັບໂທດ, ໄດ້ຍົກໂທດບາບກຳຂອງເຮົາແລ້ວ. ແລະ ການດຳເນີນຊີວິດເຮົາທຸກວັນນີ້ກໍຖືກການປ່ຽນແປງຊີວິດໃໝ່. ເຮົາບໍ່ແມ່ນຄົນບາບອີກຕໍ່ໄປ, ແຕ່ເຮົາເປັນຜູ້ຊອບທຳໃນສາຍພະເນດຂອງພະເຈົ້າ. ກົດບັນຍັດຫຍັງ? ກົດບັນຍັດນັ້ນທຳໃຫ້ເຮົາຮູ້ເຖິງບາບກຳ. ໂລມບົດທີ 5 ຂໍ້ທີ 20 ເພິ່ນຈຶ່ງບອກວ່າ ກົດບັນຍັດຖືກນຳເຂົ້າມາສູ່ໂລກ ກໍເພື່ອໃຫ້ການເຮັດບາບຈະປາກົດຫຼາຍຂຶ້ນ. ແຕ່ບ່ອນໃດມີບາບຫຼາຍຂຶ້ນ, ບ່ອນນັ້ນກໍມີພະຄຸນຂອງພະເຈົ້າຫຼາຍເພີ່ມຂຶ້ນ. ພີ່ນ້ອງທີ່ຮັກ, ຂໍ້ 22 ຂໍ້ທີ 20 ໂລມບົດທີ 5 ຂໍ້ 20 ວ່າ ກົດບັນຍັດຄືທຳໃຫ້ເຮົາເຫັນວ່າບາບນີ້ປາກົດແກ່ຂຶ້ນ. ເຮົາຮູ້ວ່າບາບ ບໍ່ມີມະນຸດຄົນໃດທຳໄດ້. ບາບລ່າພໍ່ລ່າແມ່ ກໍຮູ້ວ່າມັນເປັນບາບ, ແຕ່ມະນຸດກໍຍັງລ່າພໍ່ລ່າແມ່. ບາບຂີ້ລັກລັກສົກ ຫຼິ້ນຊູ້ຊູ້ເມຍ ເຂົາກໍຮູ້ວ່າບາບ. ກິນເຫຼົ້າເມົາສຸລາກໍຮູ້ວ່າບາບ, ແຕ່ມະນຸດທຳບໍ່ໄດ້. ໂດຍພະຄຸນຂອງພະເຈົ້ານັ້ນ, ເມື່ອມີບາບຫຼາຍຂຶ້ນ, ຄົນທີ່ເຊື່ອໃນພະເຢຊູຄຣິດຈະໄດ້ຮັບພະຄຸນຂອງພະເຈົ້າ ໂດຍຜ່ານທາງຂອງພະເຢຊູຫຼາຍຂຶ້ນໄປເລື້ອຍໆ. ຄົນໃນໂລກນີ້ກໍຮູ້ຈັກ ໄດ້ຮັບຄວາມລອດດ້ວຍພະຄຸນຂອງພະເຢຊູຄຣິດ. ມີຄົນປະກາດຂ່າວປະເສີດມາກມາຍ ໃຫ້ເຂົາຮູ້ຈັກພະເຈົ້າ, ແລ້ວນັ້ນຄືເຂົາໄດ້ຮັບພະຄຸນຂອງພະເຈົ້າ ແລະ ໄດ້ຮັບຄວາມລອດນັ້ນຫຼາຍຂຶ້ນໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ແລະ ຂອບຄຸນພະເຈົ້າ. ຂໍ້ 22 ຈະວ່າ ເພື່ອວ່າບາບກຳໄດ້ຄອບງຳໄປເຖິງຄວາມຕາຍສັນໃດ, ພະຄຸນຂອງພະເຈົ້າກໍຄອບງຳໄປເຖິງຄວາມຊອບທຳ ທັງນຳພວກເຮົາໄປສູ່ຊີວິດນິລັນ ໂດຍຜ່ານທາງຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງເຮົາສັນນັ້ນ. ຂອບຄຸນພະເຈົ້າ. ພະຄຸນຂອງພະເຈົ້າ, ບາບກຳຈະຄອບງຳມະນຸດໄປເຖິງຄວາມຕາຍແບບໃດ? ພະຄຸນຂອງພະເຈົ້າຈະນຳເຮົາໄປສູ່ຄວາມລອດ ຄືຊີວິດນິລັນການແບບນັ້ນ. ພີ່ນ້ອງທີ່ຮັກ, ຄືເມື່ອເຮົາເຊື່ອໃນພະຄຸນຂອງພະເຈົ້າ, ເຮົາເຊື່ອໃນພະເຢຊູຄຣິດ, ເຮົານັບພະຄຸນຂອງພະເຈົ້າ, ເຮົາເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ, ແລ້ວຄົນຈຳນວນຫຼາຍໄດ້ເຂົ້າສູ່ຊີວິດນິລັນລອດ ຄືຊີວິດຫຼັງຄວາມຕາຍ, ບໍ່ແມ່ນໃນໂລກໃບນີ້. ໃນໂລກໃບນີ້ ພະເຢຊູໄດ້ມາ, ໄດ້ສະເດັດມາເມື່ອ 2000 ປີກ່ອນນັ້ນ ເພື່ອມາຍົກໂທດບາບກຳຂອງມະນຸດ. ແລ້ວພະເຢຊູກໍໄດ້ອະໄພບາບກຳນັ້ນ. ທຸກຄົນທີ່ຍອມຮັບຄວາມຊອບທຳ, ທີ່ຍອມຮັບພະຄຸນຂອງພະເຈົ້າ, ທີ່ໄມ້ກາງເຂນນັ້ນ, ທຸກຄົນກໍໄດ້ຮັບຄວາມລອດພົ້ນຈາກບຶງໄຟນະລົກ ເຂົ້າສູ່ສະຫວັນນິລັນການ, ຄືຊີວິດຫຼັງຄວາມຕາຍ. ແນ່ນອນ ທຸກຄົນມະນຸດໃນໂລກນີ້ຕ້ອງຕາຍ, ບໍ່ຕາຍໄວກໍຕາຍຊ້າ. ແຕ່ຊີວິດຫຼັງຄວາມຕາຍນັ້ນຄືຊີວິດນິລັນການ. ມະນຸດໂລກຕາຍຈາກໂລກນີ້ໄປ, ບໍ່ມີມະນຸດຄົນໃດຈະໄດ້ກັບມາໃນໂລກໃບນີ້ອີກ, ແຕ່ໄປເຂົ້າສູ່ຊີວິດໜຶ່ງ ຄືຊີວິດນິລັນດອນ. ມີສອງຢ່າງ ຄືນິລັນດອນເຂົ້າສູ່ ສະຫວັນນິລັນ, ສອງ ນິລັນດອນລົງບຶງໄຟກຳມະຖານ ຖາວອນເລີຍ. ຄົນທີ່ບໍ່ຮູ້ຈັກຂ້າພະເຈົ້າ, ຄົນບາບທັງຫຼາຍ, ຄົນທີ່ບໍ່ຖືກການຍົກໂທດບາບນັ້ນ ກໍລົງສູ່ບຶງໄຟກຳມະຖານນັ້ນ, ລົງສູ່ບຶງໄຟນັ້ນແບບນິລັນການເໝືອນກັນ. ພີ່ນ້ອງທີ່ຮັກ, ເຮົາຮູ້ແລ້ວວ່າ ຂອບຄຸນພະເຈົ້າ ຜູ້ທີ່ປະກາດຂ່າວປະເສີດນັ້ນ ໄດ້ປະກາດຂ່າວປະເສີດ ເພື່ອໃຫ້ເຮົາເກັບກ່ຽວວິນຍານເຂົ້າສູ່ສະຫວັນ ແລະ ໃຫ້ເຮົາໄດ້ຮັບຄວາມລອດພົ້ນຈາກບາບກຳນັ້ນ ເຂົ້າສູ່ສະຫວັນນິລັນການນັ້ນເອງ. ຂອບຄຸນພະເຈົ້າ ແລະ ໄດ້ຮັບແລະດ້ວຍຄວາມເຊື່ອຂອງເຮົາ. ຂໍ້ທີ 22 ທີ່ບອກວ່າ ຖ້າເຮົາບໍ່ໄດ້ມາບອກພວກເຂົາ, ພວກເຂົາກໍຄົງບໍ່ຮູ້ວ່າຄວາມຜິດບາບ, ແຕ່ບັດນີ້ພວກເຂົາບໍ່ມີຂໍ້ແກ້ຕົວໃນເລື່ອງຄວາມບາບກຳຂອງພວກເຂົາແລ້ວ. ພວກເຂົາບໍ່ມີຂໍ້ແກ້ຕົວເລີຍ. ເພາະພະເຢຊູມາບອກວ່າ ເປັນຫຍັງຄຣິສຕຽນຈຶ່ງປະກາດຂ່າວປະເສີດວ່າ ເປັນການທີ່ພະເຢຊູມາໄຖ່ບາບ ມັນຄືຍົກໂທດບາບກຳຂອງມະນຸດນັ້ນ. ພະເຢຊູໄດ້ຖືກພິງທີ່ໄມ້ກາງເຂນເພື່ອໄຖ່ບາບມະນຸດ ໄດ້ຮັບຄວາມລອດຈາກບຶງໄຟນະລົກເຂົ້າສູ່ສະຫວັນ. ພະເຢຊູເລີຍວ່າ ເຮົາມາເພື່ອຈະໃຫ້ເຂົາຮູ້ຄວາມຜິດບາບນັ້ນ. ຄືຖ້າເຮົາບໍ່ບອກເຂົາວ່າພະເຢຊູເປັນພະເຈົ້າ, ມະນຸດຈະບໍ່ຮູ້ເລີຍວ່າຄວາມຜິດບາບເປັນແບບໃດ. ພວກເຂົາຈະບໍ່ມີຂໍ້ແກ້ຕົວເລີຍຢູ່ໃນເລື່ອງ. ເປັນຫຍັງຄຣິສຕຽນຈຶ່ງປະກາດຂ່າວປະເສີດ? ບໍ່ແມ່ນເຂົາປະກາດເລື່ອງລາວຂອງສາສະໜາ, ບໍ່ແມ່ນມາປະກາດດຶງເອົາສາສະໜາເຂົ້າມາຢູ່ໃນໂລກໃບນີ້, ແຕ່ເຂົາປະກາດເລື່ອງພະບຸດຂອງພະເຈົ້າ ໃຫ້ມະນຸດທຸກຄົນທີ່ໃນໂລກນີ້ໄດ້ຮັບຄວາມລອດຈາກບຶງໄຟນະລົກເຂົ້າສູ່ສະຫວັນ. ຖ້າເຂົາບໍ່ບອກວ່າມະນຸດໃນໂລກນີ້ເປັນມະນຸດຕົກຢູ່ໃນຄວາມບາບ, ຕົກໃນການສາບແຊ່ງ, ຕົກຢູ່ໃນອຳນາດຂອງຄວາມມືດ, ມະນຸດກໍບໍ່ຮູ້ວ່າຄວາມບາບເປັນແບບໃດ. ຄຣິສຕຽນນີ້ເຂົາເຊື່ອໃນເລື່ອງບາບບຸນຄຸນໂທດ. ເຂົາເຊື່ອທຸກເລື່ອງຢູ່ໃນພະຄຳຂອງພະເຈົ້າ. ພີ່ນ້ອງທີ່ຮັກ, ໃນພະຄຳພີໄດ້ຂຽນໄວ້ແບບນີ້, ຂອບຄຸນພະເຈົ້າ, ໄດ້ຂຽນໄວ້ວ່າ 1 ທີໂມທຽວ ບົດທີ 1 ຂໍ້ທີ 14 ຝ່າຍອົງພະຜູ້ເປັນເຈົ້າຂອງພວກເຮົາ, ພະອົງໄດ້ຖອກເທພະຄຸນໃສ່ເຮົາຢ່າງເຫຼືອລົ້ນ, ພ້ອມດ້ວຍຄວາມເຊື່ອຄວາມຮັກ, ເຊິ່ງພວກເຮົາມີໃນພະຄຣິສເຢຊູ. ຂອບຄຸນພະເຈົ້າ. ພະເຈົ້າເທຫຍັງ? ຖອກເທຄວາມຮັກ ຄວາມເຊື່ອ ແລະ ຄວາມຮັກ ຄວາມເຊື່ອອັນລົ້ນເຫຼືອຢູ່ໃນພະຄຸນຂອງພະເຈົ້າ. ໂດຍພະອົງໄດ້ຍອມຖືກທໍລະມານທີ່ໄມ້ກາງເຂນ ເພາະຄວາມຮັກຂອງພະເຈົ້າຢູ່ໃນຊີວິດຂອງມະນຸດ. ພະເຈົ້າບໍ່ໄດ້ລືມມະນຸດນະ. ເມື່ອມະນຸດຢູ່ໃນໂລກນີ້ໄດ້ທຳບາບກຳມາກມາຍ, ເພາະມະນຸດທຸກຄົນໃນໂລກນີ້ເປັນລູກຂອງພະເຈົ້າ. ເມື່ອເຂົາເປັນລູກຂອງພະເຈົ້າແລ້ວ, ພະເຈົ້ານີ້ມີຫົວໃຈທີ່ເປັນຫ່ວງ, ເປັນພະເຈົ້າແຫ່ງການຫຶງຫວງ, ເປັນພະເຈົ້າແຫ່ງຄວາມຮັກ, ເປັນພະເຈົ້າແຫ່ງຄວາມເຊື່ອ, ເປັນພະເຈົ້າແຫ່ງການທີ່ວ່າຊົງຢາກໃຫ້ລູກຂອງພະອົງກັບຄືນສູ່ພະອົງໃນຊີວິດຫຼັງຄວາມຕາຍ. ເພາະວ່າມະນຸດທຸກຄົນນີ້ ເມື່ອເຮົາຕາຍຈາກໂລກນີ້ໄປນີ້ ແນ່ນອນຕ້ອງໄປໃຊ້ກຳ. ບາບກຳມີ, ບາບມີ, ກຳມີ, ເວນມີ. ແຕ່ພະເຢຊູມາປົດມະນຸດອອກຈາກຈຸດນີ້ແຫຼະ. ຄຣິສຕຽນເຂົາບໍ່ໄດ້ມາປະກາດເລື່ອງສາສະໜາ, ແຕ່ເຂົາມາປະກາດເລື່ອງຂອງພະບຸດຂອງພະເຈົ້າ ເພື່ອໃຫ້ມະນຸດນັ້ນໄດ້ຮັບຄວາມລອດພົ້ນຈາກບຶງໄຟນະລົກເຂົ້າສູ່ສະຫວັນ. ເພາະມະນຸດທຸກຄົນໃນໂລກນີ້ເປັນລູກຂອງພະເຈົ້າ. ເພາະວ່າມະນຸດນັ້ນເມື່ອເປັນລູກຂອງພະເຈົ້າແລ້ວ, ເມື່ອມະນຸດຄົນດຽວທີ່ທຳບາບນັ້ນ ທຳໃຫ້ມະນຸດຄົນທັງໂລກນັ້ນປະຕິເສດພະບິດາ, ປະຕິເສດພະເຢຊູ, ເຂົາກໍເລີຍບໍ່ໄດ້ຮັບຄວາມລອດ. ພະອົງນັ້ນລະທີ່ວ່າຈະມາໄຖ່ມະນຸດນັ້ນເຂົ້າສູ່ການທີ່ວ່າໄດ້ຮັບຄວາມລອດພົ້ນ ແລະ ຮັບຄວາມຊອບທຳ ເຂົ້າສູ່ສະຫວັນນິລັນການ. ນີ້ຄືສິ່ງທີ່ພະເຈົ້າໄດ້ທຳໃຫ້ມະນຸດທຸກຄົນໄດ້ຮັບຄວາມລອດ. ພີ່ນ້ອງທີ່ຮັກ, ທີ່ເຮົາໄປເຊື່ອໃນພະເຢຊູຄຣິດ ຕ້ອງຕາມໝັ້ນຄົງຢູ່ໃນຄວາມຮັກ, ໝັ້ນຄົງຢູ່ໃນຄວາມເຊື່ອ. ແມ້ແຕ່ມີພີ່ນ້ອງທີ່ເຈີກັນຂົ່ມເຫງ, ແມ້ພີ່ນ້ອງທີ່ເຈີກັນທຸກຢ່າງນັ້ນ ຂົ່ມເຫງກັນ ຫຼາຍໆຢ່າງ, ກ່າວລ້າງນິນທາທຸກຢ່າງ, ພີ່ນ້ອງກໍຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ໝັ້ນຄົງໃນຄວາມຮັກຂອງພະເຈົ້າ. ໃນວັນໜຶ່ງເຮົາກໍຈາກໂລກນີ້ໄປຢູ່ດີ. ໃນວັນໜຶ່ງເຮົາກໍ ຕາຍຈາກໂລກນີ້ໄປ ໄປຢູ່ກັບພະເຈົ້າ. ແລະ ບັດນີ້ໂລກນີ້ກໍຖືກເສື່ອມລະລາຍໄປເໝືອນກັນ ເພາະວ່າໂລກໃບນີ້ ແຄ່ໃນມື້ໜຶ່ງພະເຈົ້າກໍມາລ້າງໂລກໃບນີ້. ໂລກໃບນີ້ພະເຈົ້າສ້າງໄດ້ ພະເຈົ້າກໍທຳລາຍໄດ້. ເຮົາເປັນລູກຂອງພະເຈົ້າ ເຮົາຮູ້ແລ້ວວ່າຊີວິດຫຼັງຄວາມຕາຍ ເຮົາບໍ່ໄປນະລົກ ເຮົາໄປສະຫວັນ. ພີ່ນ້ອງຕ້ອງຕັ້ງໝັ້ນຄົງຢູ່ໃນຄວາມຮັກ, ຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ຍຶດໝັ້ນໃນຄວາມເຊື່ອ, ຄວາມເຊື່ອນັບພະຄຸນຂອງພະເຈົ້າອັນເຫຼືອລົ້ນຢູ່ໃນຊີວິດຂອງເຮົາ. ແນ່ນອນ ຖ້າທາງໄປສະຫວັນບໍ່ໄດ້ງ່າຍດອກພີ່ນ້ອງ, ຈະມີການຂົ່ມເຫງ, ມີການບຽດບຽນ, ມີການທາລຸນ, ມີການທຸກຢ່າງ, ມີການຕໍ່ວ່າ, ມີການຄົນປະຕິເສດມາກມາຍ. ຖ້າທາງໄປສະຫວັນມັນໄປງ່າຍ, ເອົາເງິນຊື້ໄປສະຫວັນໄດ້ນີ້ນະ, ພະເຈົ້າບໍ່ມາໃຊ້ພະບຸດຂອງພະອົງມາຕາຍແທນມະນຸດຄົນທັງໂລກດອກ. ເພາະວ່າທາງໄປສະຫວັນນັ້ນມັນເປັນທາງທີ່ແຄບ, ເປັນທາງທີ່ຮົກ. ຫຼາຍຄົນບໍ່ມັກໄປທາງນັ້ນ. ທາງໄປນະລົກມັນກວ້າງແມ່ນບໍ່? ມັນແປນ. ຫຼາຍຄົນກໍມັນຢາກໄປທາງໄປນະລົກ. ແນ່ນອນ ຊີວິດຫຼັງຄວາມຕາຍ, ເຮົາໄປເບິ່ງກັນຢູ່ໃນຊີວິດຫຼັງຄວາມຕາຍ. ພະເຈົ້າເປັນຫ່ວງມະນຸດທຸກຄົນໃນໂລກໃບນີ້, ແຕ່ບໍ່ແມ່ນທຸກຄົນຊິໄດ້ຮັບຄວາມລອດ. ຖ້າຄົນໃດຍອມຮັບວ່າຕົວເອງເປັນຄົນບາບ, ຍອມຮັບວ່າຕົວເອງຊ່ວຍຕົວເອງບໍ່ໄດ້ແລ້ວ, ມາເປີດໃຈຕ້ອນຮັບພະເຢຊູ, ບຸກຄົນນັ້ນກໍໄດ້ຮັບຄວາມລອດ. ນີ້ແຫຼະຄືຈຶ່ງໄດ້ນັບພະຄຸນຂອງພະເຈົ້າໄປເລື້ອຍໆ. ຖ້າເຮົາຕັ້ງໝັ້ນຄົງຢ່າຂໍ ເປົາໂລ ເປໂຕ, ເປົາໂລກໍຍັງຖືກການຂົ່ມເຫງ, ຖືກການ ຫຼາຍຢ່າງເກີດຂຶ້ນໃນຊີວິດຂອງເປົາໂລ. ແຕ່ເປົາໂລໃຫ້ເຮົານັບພະຄຸນ, ເຫັນຄວາມຍິ່ງໃຫຍ່ຂອງພະເຈົ້າໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ຂໍພະເຈົ້າອວຍພອນພີ່ນ້ອງທຸກຄົນຢູ່ໃນທີ່ເຫັນຊ່ອງນີ້ ແລະ ຂໍພີ່ນ້ອງຕິດຕາມ, ກົດແຊ, ກົດໄລ ເພື່ອເປັນກຳລັງໃຈໃຫ້ຂ້ານ້ອຍໄດ້ເຮັດບົດສອນອອກມາ ເປັນພະພອນໃຫ້ແກ່ພີ່ນ້ອງ, ເປັນພະພອນໃຫ້ແກ່ຫຼາຍໆຄົນທີ່ເຂົາຍັງບໍ່ທັນໄດ້ຮັບຄວາມລອດ. ພີ່ນ້ອງທີ່ຮັກ, ຂໍພະວິນຍານບໍລິສຸດຂອງພະເຈົ້າເປັນຜູ້ນຳພີ່ນ້ອງ. ຂອບຄຸນພະເຈົ້າທີ່ໄດ້ສຳແດງການອັດສະຈັນຢູ່ເໜືອຊີວິດຂອງເຮົາ. ຜູ້ໃດຢາກໄດ້ຮັບຄວາມລອດຈິງໆ, ຢາກເປີດໃຈຕ້ອນຮັບພະເຢຊູ, ຂ້ານ້ອຍຊິພາພີ່ນ້ອງຕ້ອນຮັບພະເຢຊູໃນຊີວິດຂອງພີ່ນ້ອງ. ພະບິດາເຈົ້າ, ລູກຂໍສາລະພາບຜິດບາບຕໍ່ພະອົງ ທີ່ລູກໄດ້ທຳຜິດໄປ, ບາບປັດຈຸບັນ ແລະ ອະນາຄົດ, ບາບຕັ້ງແຕ່ດຶກບັນລຳບັນ. ຂໍໃຫ້ພະອົງຍົກໂທດບາບໃຫ້ແກ່ຂ້ານ້ອຍ. ວັນນີ້ລູກເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງລູກ. ລູກຂໍພະວິນຍານບໍລິສຸດຂອງພະເຈົ້າປົດປ່ອຍລູກ. ລູກເຊື່ອວ່າໃນວັນນີ້ລູກມີຊື່ຈົດໄວ້ໃນໜັງສືແຫ່ງຊີວິດ ດ້ວຍການພິງພະອົງທີ່ໄມ້ກາງເຂນນັ້ນ ເພື່ອໄຖ່ລູກອອກຈາກຄວາມບາບ, ໄຖ່ອອກຈາກບຶງໄຟນະລົກ, ໄຖ່ອອກຈາກການເຈັບປ່ວຍ, ໄຖ່ອອກຈາກໂລກໄຂ້ໄຂ້ເຈັບ. ແລະ ວັນທີສາມ ພະອົງຟື້ນຂຶ້ນມາຈາກຄວາມຕາຍ, ພະອົງເອົາໄຊຊະນະມາໃຫ້ລູກ. ບັດນີ້ລູກມີໄຊຊະນະເໜືອຄວາມຕາຍ, ເໜືອຜີມານຊາຕານ. ລູກຂໍພະວິນຍານບໍລິສຸດຂອງພະເຈົ້າປົກຄຸມລູກ ແລະ ເຈິມລູກດ້ວຍໄຟຂອງພະວິນຍານບໍລິສຸດ. ລູກຂອບຄຸນພະບິດາທີ່ພະອົງໄດ້ໃຊ້ພະບຸດຂອງພະອົງມາໄຖ່ບາບໃຫ້ລູກ. ລູກຂອບຄຸນພະເຢຊູທີ່ພະອົງໄດ້ໄຖ່ບາບໃຫ້ແກ່ລູກ. ວັນນີ້ລູກຂໍເຊີນພະອົງມາເປັນເຈົ້ານາຍ, ເປັນເຈົ້າກະສັດ, ເປັນເຈົ້າຊີວິດຂອງລູກຕັ້ງແຕ່ວິນາທີນີ້ເປັນຕົ້ນໄປ ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ເຊື່ອວ່າພະຄຳຂອງພະເຈົ້າເປັນລິດອຳນາດ ແລະ ເປັນແສງສະຫວ່າງຢູ່ໃນຮ່າງກາຍຂອງເຮົາ. ຂໍພະເຈົ້າອວຍພອນ.